ຄະນະພັກຄະນະບັນຊາກະຊວງປ້ອງກັນປະເທດໄດ້ຮັບຟັງປາຖະກະຖາວັນລັດຖະທຳມະນູນແຫ່ງຊາດຄົບຮອບ 35 ປີ. ໃນມື້ນີ້ 19 ສິງຫາ 2026 ທີ່ກະຊວງປ້ອງກັນປະເທດ ໄດ້ມີພິທີປາຖະກະຖາວັນລັດຖະທຳມະນູນແຫ່ງຊາດຄົບຮອບ 35 ປີ 15 ສິງຫາ 1991 ຫາ 15 ສິງຫາ 2026 ໂດຍການປາຖະກະຖາຂອງປະລິນຍາເອກ ກອງແກ້ວ ໄຊສົງຄາມ ຮອງປະທານສະພາແຫ່ງຊາດ, ມີສະຫາຍພົນໂທ ວົງສອນ ອິນປານພິມ ຄະນະເລຂາທິການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ມີຄະນະນຳກະຊວງປ້ອງກັນປະເທດ, ຄະນະນຳສີ່ກົມໃຫຍ່ ພ້ອມຄະນະບັນຊາອ້ອມຂ້າງສຳນັກງານກະຊວງປ້ອງກັນປະເທດເຂົ້າຮ່ວມ. ສະຫາຍປະລິນຍາເອກ ກອງແກ້ວ ໄຊສົງຄາມ ໄດ້ປາຖະກະຖາວັນລັດຖະທຳມະນູນແຫ່ງຊາດຄົບຮອບ 35 ປີ, ໄດ້ຍົກໃຫ້ເຫັນເຖິງຄວາມໝາຍ ແລະ ຄວາມສຳຄັນຂອງວັນລັດຖະທຳມະນູນແຫ່ງຊາດ, ພ້ອມທັງທົບທວນຄືນຂະບວນການສ້າງຕັ້ງ, ປັບປຸງ ແລະ ພັດທະນາລັດຖະທຳມະນູນ ຕະຫຼອດໄລຍະ 35 ປີຜ່ານມາ, ເຊິ່ງລັດຖະທຳມະນູນແມ່ນກົດໝາຍພື້ນຖານຂອງຊາດ ແລະ ເປັນຫຼັກການສຳຄັນທີ່ກຳນົດຮູບແບບລະບົບການເມືອງ, ໂຄງສ້າງອຳນາດລັດ, ສິດ ແລະ ໜ້າທີ່ຂອງພົນລະເມືອງ, ພ້ອມທັງກຳນົດຫຼັກການພື້ນຖານສຳລັບການພັດທະນາປະເທດ. ລັດຖະທຳມະນູນຍັງເປັນພື້ນຖານໃຫ້ກົດໝາຍອື່ນໆ ແລະ ການດຳເນີນງານຂອງອົງການລັດຕ້ອງສອດຄ່ອງ ແລະ ບໍ່ຂັດກັບລັດຖະທຳມະນູນ. ວັນລັດຖະທຳມະນູນແຫ່ງຊາດແມ່ນວັນທີ່ລະນຶກເຖິງເຫດການສຳຄັນທາງປະຫວັດສາດ ຄືວັນທີ 15 ສິງຫາ 1991 ເປັນວັນທີ່ສະພາປະຊາຊົນສູງສຸດຮັບຮອງ ແລະ ປະກາດໃຊ້ລັດຖະທຳມະນູນສະບັບທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ດັ່ງນັ້ນ, ວັນທີ 15 ສິງຫາຂອງທຸກປີ ຈຶ່ງຖືກກຳນົດເປັນວັນລັດຖະທຳມະນູນແຫ່ງຊາດ ເພື່ອໃຫ້ປວງຊົນລາວຮ່ວມກັນລະນຶກເຖິງບຸນຄຸນຂອງບັນດາຜູ້ທີ່ໄດ້ເສຍສະຫຼະ ອຸທິດແຮງກາຍ ແລະ ສະຕິປັນຍາເຂົ້າໃນການສ້າງສາພັດທະນາປະເທດຊາດ ແລະ ວາງຮາກຖານດ້ານກົດໝາຍໃຫ້ແກ່ລັດ. ພາຍຫຼັງປະເທດໄດ້ຮັບການສະຖາປະນາ, ພັກ ແລະ ລັດໄດ້ວາງພາລະກິດຍຸດທະສາດສອງດ້ານ ຄືການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ພາຍຫຼັງການກຳນົດແນວທາງປ່ຽນແປງໃໝ່ຮອບດ້ານ, ສະພາບການພັດທະນາຂອງປະເທດໄດ້ຮຽກຮ້ອງໃຫ້ມີການຈັດວາງຫຼັກການທາງກົດໝາຍໃຫ້ຊັດເຈນ, ເປັນເອກະພາບ ແລະ ເໝາະສົມກັບພາລະກິດໃໝ່ຂອງຊາດ. ດ້ວຍເຫດນັ້ນ, ກອງປະຊຸມເທື່ອທີ 6 ຂອງສະພາປະຊາຊົນສູງສຸດຊຸດທີ 2 ໃນປີ 1991 ຈຶ່ງໄດ້ພິຈາລະນາ ແລະ ຮັບຮອງເອົາລັດຖະທຳມະນູນສະບັບທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໄດ້ປະກາດໃຊ້ໃນວັນທີ 15 ສິງຫາ 1991. ການປະກາດໃຊ້ລັດຖະທຳມະນູນໃນວັນດັ່ງກ່າວ ຈຶ່ງຖືເປັນຄວາມໝາຍສຳຄັນຂອງການຫັນແນວທາງການປົກຄອງ ແລະ ການພັດທະນາປະເທດໃຫ້ດຳເນີນໄປຕາມລະບົບລັດຖະທຳມະນູນ ແລະ ກົດໝາຍ. ນັບແຕ່ປະກາດໃຊ້ເປັນຕົ້ນມາ, ລັດຖະທຳມະນູນໄດ້ຮັບການປັບປຸງໃຫ້ເໝາະສົມກັບແຕ່ລະໄລຍະຂອງການພັດທະນາ, ໂດຍມີສະບັບປັບປຸງໃນປີ 2003, ປີ 2015 ແລະ ປີ 2025. ການປັບປຸງແຕ່ລະຄັ້ງມີຈຸດປະສົງເພື່ອສືບຕໍ່ພັດທະນາກອບກົດໝາຍ, ປັບປຸງກົນໄກການບໍລິຫານລັດ ແລະ ຮັບໃຊ້ພາລະກິດການສ້າງສາປະເທດໃນແຕ່ລະໄລຍະ. ສຳລັບກະຊວງປ້ອງກັນປະເທດ, ການຮ່ຳຮຽນ ແລະ ເຄົາລົບລັດຖະທຳມະນູນມີຄວາມໝາຍໂດຍກົງຕໍ່ການປະຕິບັດໜ້າທີ່ຂອງກຳລັງປ້ອງກັນປະເທດ. ກຳລັງປ້ອງກັນປະເທດຕ້ອງຍຶດໝັ້ນຕໍ່ຫຼັກການປະຕິບັດໜ້າທີ່ຕາມກົດໝາຍ, ຮັກສາລະບຽບວິໄນ, ປົກປັກຮັກສາເອກະລາດ, ອະທິປະໄຕ, ເຂດແດນ ແລະ ຄວາມສະຫງົບປອດໄພຂອງຊາດ. ຍາວນານ.